ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນປະຈຳວັນອັງຄານ ວັນທີ 28 ກໍລະກົດ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ລັດຖະບານສຸມໃສ່ຄົ້ນຄວ້າຫຼາຍວຽກງານຮີບດ່ວນ. ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນກໍລະກົດ 2026 ໄຂຂຶ້ນໃນວັນທີ 27 ກໍລະກົດ 2026 ຢູ່ທີ່ສຳນັກງານນາຍົກລັດຖະມົນຕີ, ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ ແລະ ຜູ້ຕາງໜ້າເຂົ້າຮ່ວມແບບເຊິ່ງໜ້າ, ບັນດາປະທານ, ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາແຂວງເຂົ້າຮ່ວມຜ່ານລະບົບກອງປະຊຸມທາງໄກ ເພື່ອຮັບຟັງ ແລະ ປະກອບຄຳເຫັນຕໍ່ການລາຍງານສະພາບພົ້ນເດັ່ນປະຈຳເດືອນກໍລະກົດ ແລະ ທິດທາງແຜນວຽກຈຸດສຸມປະຈຳເດືອນສິງຫາ 2026. ກອງປະຊຸມໄດ້ໄຂຂຶ້ນໃນທ່າມກາງບັນຍາກາດທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວບັນດາເຜົ່າ ກຳລັງຂຸ້ນຂ້ຽວຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແລະ ຢູ່ໃນໄລຍະກະກຽມວຽກງານຮອບດ້ານ ເພື່ອຍົກລະດັບວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ເປັນວາລະແຫ່ງຊາດ. ຄຽງຄູ່ກັນນັ້ນ, ກໍໃນທ່າມກາງທີ່ສະພາບພາກພື້ນ ແລະ ສາກົນຍັງສືບຕໍ່ເຄັ່ງຮ້ອນ, ສັບສົນ ແລະ ຄາດຄະເນໄດ້ຍາກ ເປັນຕົ້ນ ບັນດາຂໍ້ຂັດແຍ່ງຢູ່ເຂດຕາເວັນອອກກາງ, ບັນດາອູແກນ, ບັນດາທະເລຈີນໃຕ້, ບັນຫາຄວາມເຄັ່ງຕຶງຢູ່ປະເທດໃກ້ຄຽງ ແລະ ອື່ນໆ, ເຊິ່ງສົ່ງຜົນກະທົບເຮັດໃຫ້ສະພາບເສດຖະກິດໂລກມີຄວາມຫຍຸ້ງຍາກຢູ່ແລ້ວນັ້ນ, ຍິ່ງຈະສືບຕໍ່ເພີ່ມຄວາມຜັນປ່ວນ ແລະ ມີຜົນກະທົບເປັນວົງກວ້າງຕື່ມ. ສຳລັບປະເທດເຮົາກໍໄດ້ຮັບຜົນກະທົບຈາກສະພາບດັ່ງກ່າວ, ໂດຍສະເພາະຫາກສະພາບຍັງສືບຕໍ່ຍືດເຍື້ອຕໍ່ໄປ, ອາດຈະເຮັດໃຫ້ລາຄານ້ຳມັນເຊື້ອໄຟສູງຂຶ້ນ, ເຮັດໃຫ້ຕົ້ນທຶນການນຳເຂົ້າ, ການຂົນສົ່ງ, ການຜະລິດ ແລະ ການບໍລິການພາຍໃນປະເທດສູງຂຶ້ນ. ພ້ອມດຽວກັນນັ້ນ, ການຜັນຜວນຂອງອັດຕາແລກປ່ຽນ ຈາກການແຂງຄ່າຂອງເງິນຕາຕ່າງປະເທດ ແລະ ຜົນກະທົບຈາກໄພພິບັດທຳມະຊາດ ອາດຈະສົ່ງຜົນໃຫ້ລາຄາສິນຄ້ານຳເຂົ້າສູງຂຶ້ນ, ກະທົບຕໍ່ຄ່າຄອງຊີບ, ກຳລັງຊື້, ຕົ້ນທຶນຂອງພາກທຸລະກິດ ແລະ ຊີວິດການເປັນຢູ່ຂອງປະຊາຊົນ. ສະນັ້ນ, ຕ້ອງໄດ້ມີມາດຕະການຮັບມືແກ້ໄຂແຕ່ຫົວທີໃຫ້ທັນການ ເພື່ອບໍ່ໃຫ້ກະທົບຮ້າຍແຮງຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານລັດຖະກອນ ແລະ ການພັດທະນາເສດຖະກິດສັງຄົມຂອງປະເທດເຮົາ. ກອງປະຊຸມຈະໄດ້ດຳເນີນເປັນເວລາ 2 ວັນ, ໂດຍຈະໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນຄື ໜຶ່ງ ລາຍງານສະພາບພົ້ນເດັ່ນ ແລະ ວຽກງານຈຸດສຸມຮີບດ່ວນຈຳນວນໜຶ່ງຄື ໜຶ່ງ ການປະຕິບັດວຽກຈຸດສຸມພົ້ນເດັ່ນປະຈຳເດືອນກໍລະກົດ ແລະ ທິດທາງແຜນການປະຈຳເດືອນສິງຫາ 2026 ຂອງລັດຖະບານ. ສອງ ສະພາບພົ້ນເດັ່ນພາກພື້ນ ແລະ ສາກົນ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ສາມ ການແກ້ໄຂບັນຫານ້ຳມັນເຊື້ອໄຟ. ສອງ ການຄົ້ນຄວ້າປັບປຸງບັນຊີກິດຈະການຄວບຄຸມກົດໝາຍວ່າດ້ວຍການສົ່ງເສີມການລົງທຶນ. ສາມ ຄວາມຄືບໜ້າຂອງບັນດາຮ່າງກົດໝາຍທີ່ຈະນຳເຂົ້າຜ່ານກອງປະຊຸມສະໄໝສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 10. ສີ່ ຮ່າງມະຕິວ່າດ້ວຍການພັດທະນາຊັບພະຍາກອນມະນຸດທີ່ມີຄຸນນະພາບ, ຕອບສະໜອງການພັດທະນາໃນເງື່ອນໄຂໃໝ່. ຫ້າ ຮ່າງກົດໝາຍວ່າດ້ວຍການປົກປ້ອງເງິນຝາກ. ຫົກ ຮ່າງກົດໝາຍວ່າດ້ວຍການຈະລາຈອນທາງບົກ. ເຈັດ ຮ່າງກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ຮຽກຮ້ອງມາຍັງບັນດາທ່ານສະມາຊິກລັດຖະບານ ແລະ ບັນດາທ່ານທີ່ເຂົ້າຮ່ວມກອງປະຊຸມ ພ້ອມກັນເອົາໃຈໃສ່ຄົ້ນຄວ້າ ແລະ ປະກອບຄຳເຫັນຢ່າງເລິກເຊິ່ງ ແທດກັບສະພາບຄວາມເປັນຈິງຂອງແຕ່ລະບັນຫາ, ດ້ວຍການສະເໜີທັດສະນະຢ່າງກົງໄປກົງມາ, ກະທັດຮັດ, ມີຈຸດສຸມ, ມີທາງອອກທີ່ຈະແຈ້ງ, ເຮັດໃຫ້ຜົນຂອງກອງປະຊຸມຄັ້ງນີ້ໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ ແລະ ມີປະສິດທິຜົນສູງ. ໂຮງໝໍມິດຕະພາບຜ່າຕັດປູກຖ່າຍໄຂ່ຫຼັງໃຫ້ຄົນເຈັບປະສົບຜົນສຳເລັດສອງກໍລະນີ. ໂຮງໝໍມິດຕະພາບໄດ້ປະສົບຜົນສຳເລັດໃນການຜ່າຕັດປູກຖ່າຍໄຂ່ຫຼັງໃຫ້ກັບຄົນເຈັບ, ເຊິ່ງຖືເປັນບາດກ້າວໂດດເດັ່ນໃນການພັດທະນາ ແລະ ຍົກສູງຄຸນນະພາບການບໍລິການທາງດ້ານການແພດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ສຳເລັດການຜ່າຕັດດັ່ງກ່າວ ຊ່ວຍໃຫ້ຄົນເຈັບທີ່ມີຄວາມຈຳເປັນ ແລະ ມີເງື່ອນໄຂ ສາມາດເຂົ້າເຖິງການປ່ຽນຖ່າຍໄຂ່ຫຼັງຢູ່ພາຍໃນປະເທດ ໂດຍບໍ່ຈຳເປັນຕ້ອງເດີນທາງໄປປິ່ນປົວຢູ່ຕ່າງປະເທດອີກຕໍ່ໄປ. ທ່ານ ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ ໄດ້ໃຫ້ຮູ້ວ່າ ກ່ຽວກັບການຈັດຕັ້ງປະຕິບັດການປູກຖ່າຍໄຂ່ຫຼັງຕໍ່ສື່ມວນຊົນ ໃນວັນທີ 25 ກໍລະກົດຜ່ານມານີ້ວ່າ, ໂຮງໝໍມິດຕະພາບເປັນແຫ່ງທຳອິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ປະຕິບັດພາລະບົດບາດປິ່ນປົວຄົນເຈັບພະຍາດໄຂ່ຫຼັງຊຸດໂຊມແບບກະທັນຫັນ ແລະ ຊຳເຮື້ອ, ໂດຍເລີ່ມໃຫ້ການບໍລິການຟອກເລືອດ, ຟອກໄຂ່ຫຼັງ ມາຕັ້ງແຕ່ປີ 1994 ເປັນຕົ້ນມາ, ເພື່ອເປັນການຍົກລະດັບການປິ່ນປົວໃຫ້ສູງຂຶ້ນ, ກະຊວງສາທາລະນະສຸກໄດ້ຮັບຮອງ ແລະ ອະນຸຍາດໃຫ້ສອງໂຮງໝໍລັດຄື ໂຮງໝໍມິດຕະພາບ ແລະ ໂຮງໝໍສູນກາງ 103 ກອງທັບ ເປັນສະຖານທີ່ດຳເນີນການຜ່າຕັດປູກຖ່າຍໄຂ່ຫຼັງ. ການດຳເນີນງານປູກຖ່າຍໄຂ່ຫຼັງຢູ່ໂຮງໝໍມິດຕະພາບ ແມ່ນເຕັກນິກຂັ້ນສູງສຸດໃນການປິ່ນປົວພະຍາດໄຂ່ຫຼັງຊຸດໂຊມຊຳເຮື້ອ, ໂດຍຢູ່ພາຍໃຕ້ການຮ່ວມມືທາງດ້ານວິຊາການແບບບໍ່ຫວັງຜົນກຳໄລ ຮ່ວມກັບໂຮງໝໍລາມາທິບໍດີປະເທດໄທ ຕາມບົດບັນທຶກຄວາມເຂົ້າໃຈ MOU ທີ່ໄດ້ເຊັນຮ່ວມກັນໃນປີ 2023. ໂຄງການນີ້ໄດ້ເນັ້ນໃສ່ການຝຶກອົບຮົມບຸກຄະລາກອນຢ່າງເປັນລະບົບ, ທັງຢູ່ສູນປູກຖ່າຍອະໄວຍະວະ ໂຮງໝໍລາມາທິບໍດີ ແລະ ຢູ່ພະແນກໄຂ່ຫຼັງໂຮງໝໍມິດຕະພາບ. ພ້ອມດຽວກັນນັ້ນ, ໂຮງໝໍມິດຕະພາບໄດ້ສ້າງຕັ້ງທີມງານປູກຖ່າຍໄຂ່ຫຼັງ ໂດຍມີຂໍ້ຕົກລົງຂອງຜູ້ອຳນວຍການ ແລະ ພາຍໃຕ້ການຊີ້ນຳໂດຍກົງຈາກຄະນະອຳນວຍການໂຮງໝໍ ແລະ ທີມວິຊາການປະກອບດ້ວຍ ທີມໝໍໄຂ່ຫຼັງ, ໝໍຜ່າຕັດ, ໝໍວາງຢາສະຫຼົບ, ໝໍຫົວໃຈ, ໝໍເບົາຫວານ, ໝໍຊຶມເຊື້ອການຢາ, ໝໍສຸຂະພາບຈິດ, ທີມພະຍາບານໄຂ່ຫຼັງ, ທີມພະຍາບານສົ່ງເຄື່ອງມື ແລະ ນັກໂພຊະນາການ. ໃນດ້ານຂະບວນການ ແລະ ກົດໝາຍ ການກະກຽມຄົນເຈັບ ແມ່ນໄດ້ປະຕິບັດຕາມກົດໝາຍການປິ່ນປົວຂອງກະຊວງສາທາລະນະສຸກຢ່າງເຂັ້ມງວດ, ມີການສະເໜີຂໍອະນຸມັດຜ່ານກົມປິ່ນປົວ ແລະ ຫ້ອງການກະຊວງສາທາລະນະສຸກ. ນອກຈາກນີ້ຍັງໄດ້ປະຕິບັດຕາມກົດໝາຍບ້ານເມືອງ, ມີໃບຢັ້ງຢືນຈາກອຳນາດການປົກຄອງບ້ານ, ຈາກເມືອງ ເພື່ອປ້ອງກັນ ແລະ ຫຼີກລ່ຽງການຊື້ຂາຍອະໄວຍະວະ. ຜູ້ບໍລິຈາກໄຂ່ຫຼັງຕ້ອງເປັນສາຍຍາດໂດຍຕົງທີ່ສະໝັກໃຈ ແລະ ສາມາດພິສູດໄດ້ທາງກົດໝາຍ, ລວມທັງການພິສູດທາງວິທະຍາສາດ. ທັງນີ້, ກ່ອນການຜ່າຕັດ, ທີມງານທັງສອງຝ່າຍ, ໂຮງໝໍມິດຕະພາບ ແລະ ໂຮງໝໍມາລາທິບໍດີ ໄດ້ປະຊຸມກະກຽມຮ່ວມກັນຢ່າງໜ້ອຍສີ່ຄັ້ງ. ທ່ານ ສອນໄຊ ລາຊະວົງ ກ່າວຕື່ມອີກວ່າ, ຜ່ານການຈັດຕັ້ງປະຕິບັດໂຮງໝໍມິດຕະພາບ ສາມາດຜ່າຕັດປູກຖ່າຍໄຂ່ຫຼັງປະສົບຜົນສຳເລັດແລ້ວສອງກໍລະນີຄື: ກໍລະນີທີ 1 ຜ່າຕັດສຳເລັດໃນວັນທີ 18 ພະຈິກ 2024, ຕິດຕາມຜົນ 18 ເດືອນ. ກໍລະນີທີ 2 ຜ່າຕັດສຳເລັດໃນວັນທີ 6 ຕຸລາ 2025, ຕິດຕາມຜົນແລ້ວ 10 ເດືອນ. ປະຕິບັດທັງສອງກໍລະນີແມ່ນມີສຸຂະພາບແຂງແຮງດີ, ມີຊີວິດໃໝ່ ແລະ ສາມາດກັບຄືນມາໃຊ້ຊີວິດໄດ້ຕາມປົກກະຕິ, ໂດຍໄດ້ຮັບການຕິດຕາມສຸຂະພາບຕາມນັດຢູ່ໂຮງໝໍມິດຕະພາບຢ່າງເປັນລະບົບ. ຜົນສຳເລັດນີ້ບໍ່ພຽງແຕ່ຊ່ວຍຫຼຸດຜ່ອນພາລະ ແລະ ຄວາມຫຍຸ້ງຍາກຂອງຄົນເຈັບໃນການເດີນທາງໄປຕ່າງປະເທດເທົ່ານັ້ນ, ແຕ່ຍັງເປັນສິ່ງຢັ້ງຢືນເຖິງສັກກະຍະພາບ, ຄວາມພ້ອມທາງດ້ານວິຊາການ ແລະ ພື້ນຖານໂຄງລ່າງຂອງໂຮງໝໍມິດຕະພາບ ໃນ ນການກ້າວສູ່ມາດຕະຖານໃໝ່ຂອງການບໍລິການສາທາລະນະສຸກ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ນະຄອນຫຼວງວຽງຈັນ ວາງມາດຕະການໃໝ່ ເລັ່ງແກ້ໄຂບັນຫາຂີ້ເຫຍື້ອຢ່າງຍືນຍົງ. ທ່ານ ປັນຍາ ມະນີວົງ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິຫານຕົວເມືອງວຽງຈັນ ໄດ້ໃຫ້ຮູ້ວ່າ ຢູ່ທີ່ສວນປະຕູໄຊ ນະຄອນຫຼວງວຽງຈັນ ກ່ຽວກັບສະພາບການຈັດຕັ້ງປະຕິບັດວຽກງານຄຸ້ມຄອງ ແລະ ກຳຈັດຂີ້ເຫຍື້ອພາຍໃນນະຄອນຫຼວງວຽງຈັນ ໃນວັນທີ 27 ກໍລະກົດ 2026 ໂດຍໄດ້ເປີດເຜີຍສາເຫດ, ມາດຕະການ ແລະ ທິດທາງແຜນການໃນໄລຍະສະເພາະໜ້າ ແລະ ຍາວນານ ເພື່ອແກ້ໄຂບັນຫາຂີ້ເຫຍື້ອຢ່າງຍືນຍົງ. ວຽກງານການບໍລິຫານຈັດການຂີ້ເຫຍື້ອສິ່ງເສດເຫຼືອ ເປັນວຽກງານໜຶ່ງທີ່ມີຄວາມສຳຄັນ ແລະ ພັນທະຜູກພັນໂດຍກົງກັບການດຳລົງຊີວິດຂອງປວງຊົນ, ການປົກປັກຮັກສາສະພາບແວດລ້ອມ ແລະ ຄວາມເປັນລະບຽບຮຽບຮ້ອຍ, ຄວາມສະອາດງາມຕາຂອງຕົວເມືອງ. ປັດຈຸບັນ, ການເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອໄດ້ເຂົ້າເຖິງກວມທັງເກົ້າເມືອງພາຍໃນນະຄອນຫຼວງວຽງຈັນ, ສາມາດໃຫ້ບໍລິການໄດ້ 361 ບ້ານ, ກວມເອົາປະມານ 75 ສ່ວນຮ້ອຍຂອງຈຳນວນບ້ານທັງໝົດ 481 ບ້ານ. ການບໍລິການແມ່ນມີທັງພາກສ່ວນລັດ ແລະ ບໍລິສັດຜູ້ປະກອບການ 12 ບໍລິສັດ. ໃນນີ້ ພາກສ່ວນລັດຮັບຜິດຊອບບໍລິການ 192 ບ້ານ, ໂດຍແມ່ນບໍລິສັດ ສະມອນບີ ທີ່ປຶກສາດ້ານການລົງທຶນຈຳກັດ ເປັນຜູ້ຮັບຜິດຊອບໃນການບໍລິຫານ. ອີງຕາມຈຳນວນປະຊາຊົນໃນນະຄອນຫຼວງວຽງຈັນ ຄາດຄະເນວ່າ ມີປະລິມານຂີ້ເຫຍື້ອເກີດຂຶ້ນໃນແຕ່ລະວັນປະມານ 700 ຫາ 900 ໂຕນ. ຢ່າງໃດກໍຕາມ, ໃນຕົວຈິງສາມາດເກັບມ້ຽນຂົນສົ່ງໄປກຳຈັດຢູ່ສະໜາມຂີ້ເຫຍື້ອຫຼັກ 32 ໄດ້ປະມານ 500 ໂຕນຕໍ່ວັນ. ສ່ວນທີ່ເຫຼືອແມ່ນຖືກກຳຈັດແບບບໍ່ຖືກຕ້ອງ ເຊັ່ນ ການຖິ້ມຂີ້ເຫຍື້ອຊະຊາຍຕາມສະຖານທີ່ສາທາລະນະ, ຖິ້ມລົງຮ່ອງລະບາຍນ້ຳແມ່ນ້ຳລຳເຊ ແລະ ການຈູດເຜົາ. ທ່ານຫົວໜ້າຫ້ອງການອົງການພັດທະນາ ແລະ ບໍລິຫານຕົວເມືອງ ໄດ້ຊີ້ໃຫ້ເຫັນເຖິງສາເຫດຕົ້ນຕໍທີ່ເຮັດໃຫ້ເກີດມີຂີ້ເຫຍື້ອຕົກຄ້າງຕາມຈຸດຕ່າງໆໃນຕົວເມືອງ ແມ່ນເກີດຈາກຜູ້ປະກອບການຈຳນວນໜຶ່ງຍັງບໍ່ທັນເຂັ້ມແຂງເທົ່າທີ່ຄວນໃນການບໍລິການເກັບມ້ຽນຂົນສົ່ງ, ເຮັດໃຫ້ເກີດມີຫາງສຽງ ແລະ ສົ່ງຂ່າວເປັນໄລຍະ, ມີປະຊາຊົນ ແລະ ພາກສ່ວນບໍລິສັດຫ້າງຮ້ານຈຳນວນໜຶ່ງຍັງບໍ່ເຂົ້າຮ່ວມເຮັດສັນຍາ, ສວຍໂອກາດລັກຖິ້ມຂີ້ເຫຍື້ອຊະຊາຍ ແລະ ຈູດເຜົາ. ນອກຈາກນີ້, ການເຮັດສັນຍາເກັບມ້ຽນຂີ້ເຫຍື້ອບາງສ່ວນບໍ່ສອດຄ່ອງກັບປະລິມານຂີ້ເຫຍື້ອທີ່ແທ້ຈິງ, ແຈ້ງປະລິມານໜ້ອຍກວ່າຄວາມເປັນຈິງ, ເສັ້ນທາງຄົມມະນາຄົມໃນບາງເຂດຍັງຫຍຸ້ງຍາກ, ສົ່ງຜົນກະທົບຕໍ່ການເຂົ້າເຖິງການເກັບມ້ຽນ ແລະ ຂົນສົ່ງ, ການມີສ່ວນຮ່ວມຂອງທຸກພາກສ່ວນໃນການຮັກສາຄວາມສະອາດ ແລະ ການໂຄສະນາເຜີຍແຜ່ນິຕິກຳ, ໂດຍສະເພາະຂໍ້ຕົກລົງເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 1083/ຈນວ ວັນທີ 2 ຕຸລາ 2025 ວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອ ຍັງບໍ່ທັນກວ້າງຂວາງ ແລະ ທົ່ວເຖິງ. ບັນຫາອັດຕາເງິນເຟີ້, ລາຄານ້ຳມັນເຊື້ອໄຟທີ່ປັບຕົວສູງຂຶ້ນ ແລະ ສະພາບການຂາດແຄນແຮງງານ ເປັນສິ່ງທ້າທາຍທີ່ສົ່ງຜົນກະທົບຕໍ່ຄ່າໃຊ້ຈ່າຍ ແລະ ມີປະສິດທິພາບການບໍລິການ. ໃນໄລຍະຜ່ານມາ, ຫ້ອງການຄຸ້ມຄອງບໍລິຫານຕົວເມືອງ ໄດ້ສຸມໃສ່ຈັດຕັ້ງປະຕິບັດວຽກງານທັງໝົດ ໂດຍອີງໃສ່ແຜນຂະຫຍາຍຍຸດທະສາດ ແລະ ແຜນດຳເນີນງານການຄຸ້ມຄອງຂີ້ເຫຍື້ອແບບຍືນຍົງ 2021 ຫາ 2030, ຂໍ້ຕົກລົງ 1083/ຈນວ ແລະ ນະໂຍບາຍສາມສະອາດ. ຜົນງານເດັ່ນປະກອບມີ ໄດ້ເປີດຂະບວນການສ້າງແຜນດຳເນີນງານໂຄສະນາເຜີຍແຜ່ນິຕິກຳວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນເກົ້າເມືອງ, ສົມທົບກັບຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໃນການເຜີຍແຜ່ນິຕິກຳກ່ຽວກັບຂີ້ເຫຍື້ອຢ່າງກວ້າງຂວາງຜ່ານສື່ຕ່າງໆ, ສົມທົບກັບອົງການປົກຄອງເມືອງ, ບ້ານ ແລະ ບໍລິສັດຜູ້ປະກອບການ ເພື່ອຜັນຂະຫຍາຍນິຕິກຳ, ຕິດຕາມ, ກວດກາ ແລະ ເຄື່ອນໄຫວແກ້ໄຂບັນຫາທີ່ເກີດຂຶ້ນ ໃນແຕ່ລະເມືອງ, ເພື່ອໃຫ້ການບໍລິຫານຈັດການຂີ້ເຫຍື້ອມີຄວາມສອດຄ່ອງກັບນິຕິກຳ ແລະ ເປັນຮູບປະທຳ, ນະຄອນຫຼວງວຽງຈັນໄດ້ວາງມາດຕະການ ແລະ ແຜນດຳເນີນງານໃນຕໍ່ໜ້າຄື ຜັນຂະຫຍາຍແຜນຍຸດທະສາດ ແລະ ແຜນດຳເນີນງານການຄຸ້ມຄອງຂີ້ເຫຍື້ອແບບຍືນຍົງຂອງນະຄອນຫຼວງວຽງຈັນ ແຕ່ປີ 2021 ຫາ 2030 ໃຫ້ເປັນຮູບປະທຳ, ໃຫ້ເປັນໂຄງການລະອຽດ, ສອດຄ່ອງກັບສູນສີ່ເປົ້າໝາຍຂອງນິຕິກຳ, ສົມທົບກັບບັນດາພະແນກການ, ຄະນະກຳມະການປົກຄອງເມືອງ ແລະ ຕາແສງ ເພື່ອເຜີຍແຜ່ໃຫ້ທຸກພາກສ່ວນປະຕິບັດພັນທະຢ່າງເຂັ້ມງວດ, ເລັ່ງປະເມີນຜົນການຈັດຕັ້ງປະຕິບັດຂອງບໍລິສັດຜູ້ປະກອບການ ເພື່ອປັບປຸງ ແລະ ຈັດສັນເຂດບໍລິການຄືນໃໝ່ຕາມເງື່ອນໄຂ ແລະ ຄວາມສາມາດຕົວຈິງ, ພ້ອມທັງຈັດສັນເຂດບໍລິການໃຫ້ສອດຄ່ອງກັບບັນດາຕາແສງ, ໜຶ່ງຕາແສງມີໜຶ່ງພາກສ່ວນຮັບຜິດຊອບ, ປັບປຸງການເກັບມ້ຽນຂົນສົ່ງໃຫ້ມີລັກສະນະລວມສູນດ້ານຂໍ້ມູນ, ສັນຍາ, ການຕະຫຼາດ, ໂດຍກຳນົດໃຫ້ບໍລິສັດຜູ້ປະກອບການເຮັດໜ້າທີ່ຂົນສົ່ງຢ່າງດຽວ ແລະ ມີການເກັບກຳປະລິມານຂີ້ເຫຍື້ອຂອງແຕ່ລະພາກສ່ວນຢູ່ສະໜາມຂີ້ເຫຍື້ອ, ປ່ຽນການກຳຈັດຢູ່ສະໜາມຈາກວິທີການຖົມດິນໃນປັດຈຸບັນ ມາເປັນການເຜົາດ້ວຍຄວາມຮ້ອນສູງ ເພື່ອປ່ຽນພະລັງງານ, ນ້ຳມັນ, ຝຸ່ນຊີວະພາບ ແລະ ຜະລິດຕະພັນອື່ນໆ ເພື່ອແກ້ໄຂບັນຫາຢ່າງຂາດຕົວ ແລະ ຍືນຍົງ. ຊຸກຍູ້ການແກ້ໄຂບັນຫາອັດຕາການປະລະການຮຽນ. ໃນວັນທີ 24 ກໍລະກົດຜ່ານມາ, ທ່ານ ທະນົງໄຊ ຄຸດໄພທູນ ກຳມະການສຳຮອງສູນກາງພັກ, ກຳມະການປະຈຳພັກ, ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5, ສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ, ເກັບກຳຂໍ້ມູນ, ພ້ອມຮັບຟັງບັນຫາຄວາມຫຍຸ້ງຍາກ ແລະ ຂໍ້ສະເໜີຕ່າງໆ ໃນຂົງເຂດວັດທະນະທຳສັງຄົມ ແລະ ຊົນເຜົ່າ ຢູ່ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ໂດຍສະເພາະການແກ້ໄຂບັນຫາການປະລະການຮຽນຂອງນັກຮຽນ ເພື່ອນຳມາຄົ້ນຄວ້າ ແລະ ວາງມາດຕະການແກ້ໄຂໃຫ້ຖືກຕ້ອງສອດຄ່ອງ. ໂອກາດນີ້, ທ່ານນາງ ລີປາເອຍ ລີບົວປ້າວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ລາຍງານວ່າ, ປັດຈຸບັນທົ່ວນະຄອນຫຼວງວຽງຈັນມີໂຮງຮຽນທັງໝົດ 1,170 ແຫ່ງ, ເພີ່ມຂຶ້ນຫ້າແຫ່ງ, ມີນັກຮຽນແຕ່ລະຊັ້ນ ລ້ຽງເດັກ, ອະນຸບານ, ປະຖົມຈົນເຖິງມັດທະຍົມ ລວມ 215,833 ຄົນ, ເພີ່ມຂຶ້ນ 2,737 ຄົນ. ອັດຕາເຂົ້າຮຽນເດັກ 5 ປີປະຕິບັດໄດ້ 101.91 ສ່ວນຮ້ອຍ, ອັດຕາເຂົ້າໃໝ່ ປ.1 ປະຕິບັດໄດ້ 101.2 ສ່ວນຮ້ອຍ, ອັດຕາເຂົ້າຮຽນລວມມັດທະຍົມຕອນຕົ້ນປະຕິບັດໄດ້ 100.1 ສ່ວນຮ້ອຍ, ອັດຕາປະລະຊັ້ນມັດທະຍົມຕອນປາຍຫຼຸດລົງເຫຼືອ 7.17 ສ່ວນຮ້ອຍ. ເຊິ່ງຖືວ່າຕ່ຳກວ່າເປົ້າໝາຍ. ການຮຽນການສອນ ICT ບັນລຸ 95.61 ສ່ວນຮ້ອຍ, ຄາດໝາຍທີ່ຍັງບໍ່ທັນບັນລຸ ແລະ ຕ້ອງຮີບຮ້ອນແກ້ໄຂ. ອັດຕາປະລະຊັ້ນປະຖົມປະຕິບັດໄດ້ 2.38 ສ່ວນຮ້ອຍ, ຄາດໝາຍແມ່ນຕ້ອງຕ່ຳກວ່າ 0.40 ສ່ວນຮ້ອຍ. ອັດຕາເລື່ອນຊັ້ນ ປ.5 ຂຶ້ນ ມ.1 ປະຕິບັດໄດ້ 98.5 ສ່ວນຮ້ອຍ, ເປົ້າໝາຍ 99 ສ່ວນຮ້ອຍ. ອັດຕາປະລະຊັ້ນມັດທະຍົມຕອນຕົ້ນປະຕິບັດໄດ້ 5.35 ສ່ວນຮ້ອຍ, ເຊິ່ງສາເຫດມາຈາກຍ້ອນບັນຫາທາງດ້ານເສດຖະກິດຄອບຄົວມີຄວາມຫຍຸ້ງຍາກ. ສະເພາະຊັ້ນປະຖົມ ມັກເກີດຈາກຄອບຄົວຮັບຈ້າງຍ້າຍຖິ່ນຖານ, ເຮັດໃຫ້ເດັກຕ້ອງຍ້າຍໂຮງຮຽນ ຫຼື ປະລະຊັ້ນປະຖົມ. ເດັກຈຳເປັນຕ້ອງອອກໂຮງຮຽນ ໄປອອກແຮງງານຊ່ວຍຄອບຄົວ. ເມືອງທີ່ມີອັດຕາປະລະສູງຊັ້ນປະຖົມຄື ເມືອງໄຊເສດຖາ ເທົ່າກັບ 3.82 ສ່ວນຮ້ອຍ, ເມືອງຈັນທະບູລີ ເທົ່າກັບ 3 ສ່ວນຮ້ອຍ ແລະ ເມືອງສັງທອງ ເທົ່າກັບ 2.70 ສ່ວນຮ້ອຍ, ຂະນະທີ່ຊັ້ນມັດທະຍົມຕອນຕົ້ນຄື ເມືອງສັງທອງ ເທົ່າກັບ 12.35 ສ່ວນຮ້ອຍ, ເມືອງຈັນທະບູລີ ເທົ່າກັບ 8.47 ສ່ວນຮ້ອຍ ແລະ ເມືອງນາຊາຍທອງ 8.34 ສ່ວນຮ້ອຍ. ສຳລັບມາດຕະການ ແລະ ທິດທາງແກ້ໄຂ 6 ເດືອນທ້າຍປີ 2026 ໄດ້ແຕ່ງຕັ້ງຄະນະກຳມະການຂັ້ນເມືອງ ແລະ ປັບປຸງຄະນະພັດທະນາການສຶກສາຂັ້ນບ້ານ ເພື່ອລົງຊຸກຍູ້ລະດົມຜູ້ປົກຄອງ ນຳລູກຫຼານກັບມາຮຽນ, ຈັດຕັ້ງການສອນເພີ່ມ, ບຳລຸງນັກຮຽນອ່ອນໃນຊົ່ວໂມງສຸດທ້າຍ ຫຼື ພັກທ່ຽງ ເພື່ອປ້ອງກັນບໍ່ໃຫ້ນັກຮຽນຢຸດຮຽນ, ສືບຕໍ່ນະໂຍບາຍຍົກເວັ້ນຄ່າຊຸກຍູ້ໃນໂຮງຮຽນພາກລັດ ສຳລັບຄອບຄົວທຸກຍາກ ແລະ ຈັດຫາປຶ້ມແບບຮຽນໃຫ້ຢືມ, ແກ້ໄຂການຂາດແຄນຂອງຄູ ຜ່ານການສັບຊ້ອນ ແລະ ບັນຈຸລັດຖະກອນຄູໃໝ່. ສົກຮຽນຜ່ານມາບັນຈຸເພີ່ມ 183 ຄົນ, ພ້ອມທັງຍາດແຍ່ງການຊ່ວຍເຫຼືອຈາກອົງການສາກົນ ເພື່ອປັບປຸງພື້ນຖານໂຄງລ່າງ. ໃນຕອນທ້າຍກອງປະຊຸມ, ທ່ານ ທະນົງໄຊ ຄຸດໄພທູນ ໄດ້ມີທັດສະນະແລກປ່ຽນ ແລະ ໃຫ້ທິດຊີ້ນຳເພີ່ມເຕີມທີ່ສຳຄັນໃນບາງທັດສະນະ, ໂດຍໃຫ້ອົງການປົກຄອງທ້ອງຖິ່ນ ແລະ ພາກສ່ວນການສຶກສາ ໃຫ້ເອົາໃຈໃສ່ເປັນພິເສດຕໍ່ເມືອງທີ່ມີອັດຕາປະລະສູງ, ໂດຍສະເພາະເມືອງສັງທອງ ແລະ ເມືອງຈັນທະບູລີ, ໂດຍການລົງເລິກເຖິງແຕ່ລະຄອບຄົວທີ່ມີຄວາມສ່ຽງ, ສະເໜີໃຫ້ຊອກຫາວິທີທາງຊ່ວຍເຫຼືອທາງດ້ານເສດຖະກິດ ຫຼື ທຶນສຳຮອງໃນລະດັບຊຸມຊົນ ເພື່ອຫຼຸດຜ່ອນພາລະຂອງຜູ້ປົກຄອງ, ບໍ່ໃຫ້ບັງຄັບລູກຫຼານອອກຈາກໂຮງຮຽນ, ຊຸກຍູ້ໃຫ້ຄູອາຈານເອົາໃຈໃສ່ຕິດຕາມພັດທະນາການຂອງນັກຮຽນຢ່າງໃກ້ຊິດ, ສ້າງສະພາບແວດລ້ອມການຮຽນການສອນໃຫ້ດຶງດູດ ແລະ ຫຼຸດຜ່ອນຄວາມກົດດັນໃຫ້ນັກຮຽນທີ່ຮຽນອ່ອນ ຜ່ານການສອນເສີມທີ່ມີປະສິດທິຜົນສູງ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ສິງກະໂປ ແລະ ໄທ ເຊັນບົດ MOU ເພື່ອຄວາມປອດໄພທາງໄຊເບີ. ອົງການການເງິນສິງກະໂປ ຫຼື ທະນາຄານກາງສິງກະໂປ ແລະ ທະນາຄານແຫ່ງປະເທດໄທ ໄດ້ລົງນາມບົດບັນທຶກຄວາມເຂົ້າໃຈ ຫຼື MOU ເພື່ອເສີມຂະຫຍາຍການຮ່ວມມືດ້ານຄວາມປອດໄພທາງໄຊເບີ ແລະ ຕ້ານການສໍ້ໂກງທາງດິຈິຕອນ, ຍ້ອນວ່າໄພຂົ່ມຂູ່ທາງໄຊເບີມີຄວາມຊັບຊ້ອນຫຼາຍຂຶ້ນໃນລະບົບການເງິນທີ່ເຊື່ອມຕໍ່ໃນທົ່ວພາກພື້ນ. ຂ່າວລະບຸວ່າ ໃນວັນທີ 24 ກໍລະກົດທີ່ຜ່ານມາ, ທະນາຄານກາງທັງສອງປະເທດໄດ້ລະບຸວ່າຂໍ້ຕົກລົງດັ່ງກ່າວໄດ້ສ້າງຕັ້ງຂອບການຮ່ວມມືໃນສາມຂົງເຂດຄື ການແລກປ່ຽນຂໍ້ມູນກ່ຽວກັບຄວາມປອດໄພທາງໄຊເບີ ແລະ ການສໍ້ໂກງທາງດິຈິຕອນ, ການພັດທະນາຂີດຄວາມສາມາດ ແລະ ການກຽມຄວາມພ້ອມດ້ານການດຳເນີນງານ, ໂດຍທັງສອງຝ່າຍຈະໄດ້ແລກປ່ຽນຂໍ້ມູນດ້ານກົດລະບຽບ ແລະ ຂໍ້ມູນຂ່າວສານກ່ຽວກັບໄພຂົ່ມຂູ່ທີ່ສົ່ງຜົນກະທົບຕໍ່ຂະແໜງການເງິນ, ການດຳເນີນງານຝຶກອົບຮົມຮ່ວມກັນ, ທັດສະນະສຶກສາ ແລະ ການແລກປ່ຽນການຄົ້ນຄວ້າ, ພ້ອມທັງຝຶກອົບຮົມການຮັກສາຄວາມປອດໄພທາງໄຊເບີ ແລະ ການຄຸ້ມຄອງວິສາຫະກິດຂ້າມແດນ. EU ສັ່ງໃຫ້ Google ຈ່າຍຄ່າປັບໃໝ 890 ລ້ານເອີໂຣ. ເມື່ອບໍ່ດົນມານີ້, ຄະນະກຳມາທິການ EU ໄດ້ປັບໃໝ Google ເປັນຈຳນວນເງິນ 890 ລ້ານເອີໂຣ ສຳລັບການລະເມີດກົດໝາຍຕະຫຼາດດິຈິຕອນຂອງສະຫະພາບເອີຣົບ ໂດຍການໃຫ້ບໍລິການຄົ້ນຫາຂອງຕົນທີ່ໄດ້ຮັບຜົນປະໂຫຍດໃນໜ້າສະແດງຜົນຄົ້ນຫາ ແລະ ປ້ອງກັນບໍ່ໃຫ້ນັກພັດທະນາແອັບພລິເຄຊັນເຂົ້າເຖິງການໃຊ້ ເພື່ອນຳໃຊ້ທາງເລືອກທີ່ລາຄາຖືກກວ່າ Play Store. ບົດລາຍງານລະບຸວ່າ ຄະນະກຳມະການເອີຣົບກຳນົດປັບໃໝ 430 ລ້ານເອີໂຣ ສຳລັບການຈຳກັດການເຂົ້າເຖິງຂອງນັກພັດທະນາແອັບພລິເຄຊັນ ແລະ 460 ລ້ານເອີໂຣ ສຳລັບການບໍລິການຄົ້ນຫາຂອງຕົນໄດ້ຮັບຜົນປະໂຫຍດໃນໜ້າສະແດງຜົນການຄົ້ນຫາ, ພ້ອມທັງອອກຄຳສັ່ງໃຫ້ Google ຢຸດການປະຕິບັດທັງສອງຢ່າງພາຍໃນ 60 ວັນ. ຕໍ່ໄປເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 28 ກໍລະກົດ 2026. ຮ່ອງຄວາມກົດດັນຕ່ຳຂອງອາກາດຮ້ອນ ຫຼື ຮ່ອງຝົນ ຍັງພາດຜ່ານພາກກາງຂອງປະເທດລາວ, ສົມທົບກັບກະແສລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມເປັນສ່ວນໃຫຍ່, ຊຶ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຢູ່ທົ່ວໄປໃນແຕ່ລະພາກ ແລະ ຈະຕົກປານກາງຫາຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ແຂ ວງພາກກາງ ແລະ ພາກໃຕ້. ສະພາບອາກາດ ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 18 ຫາ 23 ອົງສາ. ແຂວງຫົວພັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 29 ອົງສາ. ແຂວງຊຽງຂວາງ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 26 ອົງສາ. ແຂວງອຸດົມໄຊ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 30 ອົງສາ. ແຂວງບໍ່ແກ້ວ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 30 ອົງສາ. ແຂວງຫຼວງນ້ຳທາ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 30 ອົງສາ. ແຂວງຫຼວງພະບາງ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 26 ຫາ 32 ອົງສາ. ແຂວງໄຊຍະບູລີ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 32 ອົງສາ. ສຳລັບນະຄອນຫຼວງວຽງຈັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 32 ອົງສາ. ພາກກາງ ແຂວງໄຊສົມບູນ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 29 ອົງສາ. ແຂວງວຽງຈັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 31 ອົງສາ. ແຂວງບໍລິຄຳໄຊ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 32 ອົງສາ. ແຂວງຄຳມ່ວນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 31 ອົງສາ. ແຂວງສະຫວັນນະເຂດ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 26 ຫາ 31 ອົງສາ. ພາກໃຕ້ ແຂວງຈຳປາສັກ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 16 ຫາ 32 ອົງສາ. ແຂວງສາລະວັນ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 29 ອົງສາ. ແຂວງເຊກອງ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 30 ອົງສາ. ແຂວງອັດຕະປື ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 33 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນ ສຳລັບພາກນີ້ໄດ້ສິ້ນສຸດພຽງເທົ່ານີ້. ແສງຄຳ ຈັນທະວົງ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ. ມາເພື່ອນເອີຍ ເພື່ອນຍິງ ເພື່ອນຊາຍທັງຫຼາຍ ມາຊ່ວຍກັນຂະຫຍາຍ ໂອ້ ລູກແມ່ຄືອາລົມດີແທ້ ລ້າງອຸລ້າງໄຫ ອະນາໄມເຮືອນຊານ. ອາລົມດີແທ້ ແນວໄດ້ປະຕິບັດ 5 ປ ທີ່ແມ່ເຄີຍບອກຫັ້ນເດ. ໃສ ໃຫ້ແມ່ເບິ່ງດູ ສະອາດດີບໍ່? ຫື ລູກບໍ່ໄດ້ຜັດໄດ້ຖູກ່ອນຖອກນ້ຳອອກແມ່ນບໍ່? ໂດຍແມ່ ລູກມີແຕ່ຖອກນ້ຳເກົ່າອອກຊື່ໆ ແລະ ກຳລັງຈະເປີດນ້ຳໃສ່ໃໝ່. ບໍ່ໄດ້ເດ້ລູກ ມັນບໍ່ສະອາດ. ລູກຕ້ອງໄດ້ຜັດຖູສາກ່ອນ ແລ້ວຈຶ່ງຖອກນ້ຳອອກຈາກອຸຈາກໄຫ ມັນຈຶ່ງຈະສະອາດ ເພາະວ່າມັນອາດຈະຍັງມີໄຂ່ຍຸງລາຍຕິດຢູ່ ແລະ ເມື່ອເວລາເອົານ້ຳໃສ່ໃໝ່ ໄຂ່ຍຸງກໍຈະຍັງສາມາດແຕກເປັນຍຸງມາກັດເຮົາອີກໄດ້. ໂອ້ ແມ່ນຫວາແມ່ ແນວລູກບໍ່ຮູ້ເດ. ຄັນຊັ້ນລູກຈະລ້າງໄຫໃໝ່ກ່ອນເດີ. ເລື່ອງພະຍາດໄຂ້ຍຸງ. ແມ່ນແລ້ວ, ຜ່ານການສຳຫຼວດ ແລະ ທົດລອງຂອງສູນໄຂ່ຍຸງແມ່ກາຝາກ ແລະ ແມງໄມ້, ເພິ່ນໄດ້ບອກວ່າ ໄຂ່ຂອງຍຸງລາຍນີ້ສາມາດຕິດຢູ່ນຳພາຊະນະ ເຊິ່ງເຮົາບໍ່ສາມາດເຫັນດ້ວຍຕາເປົ່າ ແລະ ມີຄວາມທົນທານເຖິງ 8 ຫາ 10 ເດືອນໃນພາຊະນະທີ່ບໍ່ມີນ້ຳ. ແຕ່ຖ້ານຳພາຊະນະດັ່ງກ່າວມາໃສ່ນ້ຳອີກ, ໄຂ່ຂອງຍຸງລາຍກໍຈະສາມາດແຕກອອກເປັນໜອນນ້ຳ ແລະ ກາຍເປັນຍຸງລາຍໄດ້ອີກພາຍໃນ 2 ມື້. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ ກະຊວງສາທາລະນະສຸກ.